ຮືອນໃໝ່ ຫຼືວ່າບ້ານໃໝ່ ນ້ອງມີຫຍັງແດ່ ແບບວ່າບໍ່ທົບບໍ່ທັນ ບໍ່ພຽງພໍຫຍັງ ແລະມີຫຍັງແດ່ ແລະບໍ່ມີຫຍັງແດ່? ບໍ່ມີເບິດທຸກຢ່າງເລີຍ. ຍິນຕາມໃນຄລິບອ້າຍອານົງຫັ້ນແຫຼະ ວ່ານ້ອງຕ້ອງການເງິນລາວໆຢູ່ເທົ່າໃດກະ 2 ລ້ານນະ. ນ້ອງຊິໄປເຮັດຫຍັງເງິນ 2 ລ້ານ? ຊື້ເນື້ອໝູ. ຊື້ເນື້ອໝູ. ຕົວຢ່າງເດີ ຕົວຢ່າງເດີ ຕົວຢ່າງວ່າບໍ່ໄດ້ເຊີນແຂກນະ ບໍ່ໄດ້ເຊີນພີ່ນ້ອງນີ້ ໄດ້ບໍ່? ຂຶ້ນເຮືອນໄດ້ບໍ່? ບໍ່ຮູ້ຄືກັນ. ຕົວຢ່າງວ່າເຮົາເຊີນພີ່ນ້ອງ ມັນອັນນັ້ນ ມັນຂຶ້ນກັບເຮົາມີ ເຮົາຢາກໃຫ້ເຂົາມາຮ່ວມສະແດງຄວາມຍິນດີ ແຕ່ວ່າຕອນນີ້ນີ້ເຮົາບໍ່ມີຫຍັງຫັ້ນນະ ຕົວຢ່າງເດີ ເຮົາບໍ່ມີຫຍັງ ເຮົາກໍຂຶ້ນແບບວ່າໃຫ້ມັນຖືກຕາມຮີດຄອງປະເພນີກໍພໍແລ້ວ ຄິດວ່າໄດ້ບໍ່ແບບນັ້ນ? ຄືຊິໄດ້. ຂອບບຸນຂອບຄຸນເດີ ແມ່ຜູ້ໃຫຍ່ໃຈບຸນຢູ່ທາງປະເທດສະຫະລັດອາເມລິກາ. ໂດຍ. ແມ່ແສງຈັນ ຂໍໃຫ້ເພິ່ນຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ຮັ່ງໃຫ້ມີ ໂຊກໃຫ້ໝານ ໃຫ້ເຮັງໃຫ້ປັງເດີແມ່ ແມ່ເດີພໍ່ເດີ. ຂໍໃຫ້ອາຍຸຄົງໝັ້ນຂວັນຍືນ ເຮັດວຽກອັນໃດກໍຂໍໃຫ້ປະສົບຄວາມສຳເລັດ ໄປທາງໃດກໍຂໍໃຫ້ໄປຮອດຈອດເຖິງ ໃຫ້ມີຄົນຮັກ ຄົນຫອມ ຄົນແພງ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ແມ່ເດີ ພໍ່ເດີ ສາທຸ. ພີ່ນ້ອງເນາະ ຕອນນີ້ບ່າວເຈັບກະໄດ້ເດີນທາງມາຮອດບ້ານນ້ອງເດີມຄືເກົ່າເນາະ. ຕອນນີ້ບ່າວເຈັບກະຢູ່ໜ້າບ້ານຂອງນ້ອງເດີມພີ່ນ້ອງເນາະ. ມື້ນີ້ກະວ່າຊິໄປຫານ້ອງເດີມ ແລະຊິເອົາເງິນໄປໃຫ້ນ້ອງເດີມ ເພາະວ່ານ້ອງເດີມຢາກຊື້ຊີ້ນໝູເພື່ອຂຶ້ນບ້ານໃໝ່ພີ່ນ້ອງເນາະ ມື້ວັນຈັນເນາະ. ເພາະວ່າທາງທີມງານລາວໃຕ້ເຮົາກໍບໍ່ມີໃຜມີເງິນເນາະ ບ່າວເຈັບກໍເລີຍເອົາເງິນຜູ້ໃຫຍ່ໃຈດີ ແລ້ວກໍບ່າວເຈັບກໍໂທໄປຫາຜູ້ໃຫຍ່ໃຈດີ ແລ້ວກໍບອກວ່າ ຕອນນີ້ນ້ອງເດີມຕ້ອງການເງິນນະ. ຜູ້ໃຫຍ່ໃຈດີກໍບອກວ່າ ຕາມໃຈບ່າວເຈັບເລີຍນະ ແນວໃດກໍໄດ້. ບ່າວເຈັບກໍເລີຍວ່າຊິໄປມອບເງິນ 2 ລ້ານກີບພີ່ນ້ອງເນາະ ປະມານຢູ່ 100 ຫຼຽນພີ່ນ້ອງເນາະ. ບ່າວເຈັບຊິໄປໃຫ້ນ້ອງເດີມເລີຍນະ. ກ່ອນຊິໄປກະ ກ່ອນອື່ນເບິດກະກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະກະຕ່າງປະເທດເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ເອົາ ມີແຕ່ວ່າເຮົາໄປຫານ້ອງເດີມກັນເລີຍພີ່ນ້ອງເນາະ ໄປ. ບ້ານນ້ອງເດີມກໍສຳເລັດພີ່ນ້ອງເນາະ. ຈັກໜ້ອຍກໍທີມງານເຮົາກໍຊິທາສີແລ້ວພີ່ນ້ອງເນາະ ທາສີສຳເລັດ. ແຕ່ວ່າຕອນນີ້ບ່າວເຈັບຊິໄປຫານ້ອງເດີມເນາະ. ກ່ອນຊິໄປຫານ້ອງເດີມກໍໄປທັກທາຍທີມງານເຮົາກ່ອນບາດໜຶ່ງພີ່ນ້ອງເນາະ. ສະບາຍດີອ້າຍນົງ. ໂດຍ ສະບາຍດີເດີ ບ່າວເຈັບ. ໂດຍ ໂດຍ FC ໂດຍ ສະບາຍດີ. ສະບາຍດີບ່າວກົບ. ໂດຍ ສະບາຍດີເດີ ບ່າວເຈັບ. ບ່າວຕູນໄປໃສ? ເພິ່ນ ໄປຖ່າຍຄລິບບໍ່? ອໍ ຖ່າຍຄລິບເນາະ. ໂອເຄ ມີແຕ່ວ່າ ໄປຫານ້ອງບໍ່? ໂດຍ ໂດຍ ໄປຫານ້ອງເດີມກ່ອນແປັບໜຶ່ງ. ໂດຍ ໂດຍ ໄປ. ໂດຍ ໂດຍ ນ້ອງເດີມຢູ່ເຮືອນພີ່ນ້ອງເນາະ. ບ່າວເຈັບກໍຮູ້ຢູ່ ເພາະວ່າອ້າຍອານົງເພິ່ນຖ່າຍທຳເປັນທີ່ຮຽບຮ້ອຍພີ່ນ້ອງເນາະ. ບ່າວເຈັບກໍຫານ້ອງເດີມໃໝ່ພີ່ນ້ອງເນາະ ເພາະວ່ານ້ອງເດີມເພິ່ນຊິໜຶ້ງເຂົ້າແລ້ວລະບໍ່? ໂອ້ຍ ສະບາຍດີເດີ ອ້າຍເຈັບ. ບໍ່ ໃຫ້ອ້າຍຂຶ້ນກ່ອນ ຂຶ້ນໄດ້ບໍ່? ໄດ້ ໄດ້. ຂຶ້ນຕະຫຼອດນະ ກໍຮູ້ແລ້ວວ່າໄດ້ ແຕ່ວ່າຂໍອະນຸຍາດ ໜຶ້ງເຂົ້າແລ້ວລະບໍ່? ສະບາຍດີເດີອ້າຍເຈັບ ສະບາຍດີເດີຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ ສະບາຍດີ FC ທັງໄທ ທັງລາວ ຕ່າງປະເທດ ສະບາຍດີເບິດສູ່ໝູ່ສູ່ຄົນເດີ ສະບາຍດີ. ຕອນນີ້ຮ້ອນເນາະ ບາງຢ່າງນີ້ມາແຂ່ງຝົນພີ່ນ້ອງ ແຕ່ວ່າຕອນນີ້ຮູ້ສຶກວ່າຮ້ອນນະ. ຈັກແນວໃດອາກາດບ້ານເຮົາ ງົງຄືກັນພີ່ນ້ອງເນາະ ຍາມຮ້ອນ ຍາມແດດ ບໍ່ຮູ້ເລີຍວ່າມັນເປັນຍ້ອນຫຍັງ. ແລ້ວ ໜຶ້ງເຂົ້າແລ້ວລະບໍ່? ແລ້ວ ກຳລັງແລ້ວ. ຍິ້ມເລີຍນະ. ໄດ້ຄືວ່າຍິ້ມ? ຍິ້ມດີໃຈ ອ້າຍເຈັບມາຫາ. ເວົ້າຈັ່ງຊັ້ນຕິ ແຮ່ງ FC ລຸ້ນຢູ່ ລຸ້ນ ຈັ່ງໃດ ກຽມຊິຂຶ້ນເຮືອນໃໝ່ ຫຼືວ່າບ້ານໃໝ່ ນ້ອງມີຫຍັງແດ່ ແບບວ່າບໍ່ທົກບໍ່ທັນ ບໍ່ພຽງພໍ ບໍ່ພຽງພໍຫຍັງ ແລະ ມີຫຍັງແດ່ ແລະ ບໍ່ມີຫຍັງແດ່? ບໍ່ມີເບິດທຸກຢ່າງເລີຍ. ບໍ່ມີເບິດທຸກຢ່າງເລີຍ. ກະຍິນຕາມໃນຄລິບອ້າຍອານົງຫັ້ນແຫຼະ ວ່ານ້ອງຕ້ອງການເງິນລາວໆຢູ່ເທົ່າໃດກະ? 2 ລ້ານນະ. ນ້ອງຊິໄປເຮັດຫຍັງເງິນ 2 ລ້ານ? ຊື້ເນື້ອໝູ. ຊື້ເນື້ອໝູໃຫ້ພໍ່ແມ່ພີ່ນ້ອງກິນເນາະ. ໂອ້ ກັບນ້ຳສົ້ມນ້ຳຫວານ ແຕ່ວ່າບໍ່ມີ. ນ້ຳສົ້ມນ້ຳຫວານນະ. ນ້ຳສົ້ມນ້ຳຫວານກໍບໍ່ມີເນາະ. ໂດຍ. ແຕ່ວ່ານ້ຳສົ້ມນ້ຳຫວານກັບຊີ້ນໝູອັນໃດສຳຄັນ ນ້ອງຄິດວ່າ? ຊີ້ນໝູ. ຊີ້ນໝູເນາະ. ນ້ຳສົ້ມນ້ຳຫວານກໍສຳຄັນຄືກັນ ແຕ່ວ່າຊີ້ນໝູສຳຄັນ. ເວົ້າດັງໆ ແຕ່ບໍ່ໄດ້ຍິນແດ່ ບໍ່ມີໄມ. ຊີ້ນໝູສຳຄັນ. ສຳຄັນ. ໂດຍ. ນ້ຳສົ້ມນ້ຳຫວານກໍສຳຄັນຄືກັນ ແຕ່ວ່າຊີ້ນໝູສຳຄັນກວ່າ. ອໍ ເພາະວ່າໄດ້ລ້ຽງຜູ້ໃຫຍ່ພີ່ນ້ອງເນາະ. ຄິດວ່າຫຼາຍບໍ່ແຂກຄົນ? ຫຼາຍ ແຕ່ວ່າບໍ່ຮູ້ວ່າເຂົາຊິມາຫຼືບໍ່ມາ ອັນນີ້ເຮົາບໍ່ຮູ້. ແຕ່ວ່ານ້ອງຊິເຊີນເຂົານີ້ຫຼາຍເນາະ. ໂດຍ. ທາງທົ່ງຫວາຍນີ້ຫຼາຍບໍ່? ຫຼາຍ. ບ້ານເອື້ອຍເນາະ. ໂດຍ. ທາງນີ້ເດ້ ທາງບ້ານນອກເດ້? ເຊີນຄືກັນ. ເຊີນຄືກັນ. ເຊີນແຕ່ພີ່ນ້ອງບໍ່? ພີ່ນ້ອງກໍເຊີນ ຄົນຢູ່ໃນບ້ານກໍເຊີນຄືກັນ. ມັນຕ້ອງເຊີນເບິດບໍ່? ເອົາ ປົກກະຕິເຂົາກໍເຮັດແບບນັ້ນຫວາ? ທາງບ້ານເຮົາບໍ່ແມ່ນເດ້. ທາງບ້ານບ່າວເຈັບນີ້ຊິອະທິບາຍເດີ. ບ້ານບ່າວເຈັບນີ້ ໜຶ່ງກໍຄືຄົນທີ່ເຮົາສະໜິດ ທີ່ຮູ້ຈັກແບບເປັນສ່ຽວເປັນອີ່ຫຍັງ ວ່າຄົນຮູ້ຈັກຫັ້ນແຫຼະ ຮັກແພງກັນ ແລ້ວກະພີ່ນ້ອງກັນ ເບິດແຕ່ສ່ຳນັ້ນ. ຄົນທົ່ວໄປແຫຼະບໍ່ໄດ້ເຊີນ. ເຊີນ ທາງບ້ານນ້ອງເດີມເຊີນ. ເຊີນເບິດ. ໂດຍ ພວກໄປຍໍເສົາເຮືອນນ້ອງເດີມກະເຊີນຄືກັນ. ໂອເຄ ຖືວ່າສາມັກຄີກັນດີພີ່ນ້ອງເນາະ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ເຂົ້າທ່ຽງຍັງ? ຍັງ. ໂອ້ ຊິເຮັດຫຍັງກິນບັດນີ້? ຊິກິນຂອງນ້າບ່າວມາໃຫ້ ຊື້ມາໃຫ້ຢາ. ອໍ ໄດ້. ສະແດງວ່າກ່ອນຊິຂຶ້ນເຮືອນນີ້ ນ້ອງບໍ່ທັນກຽມໂຕຫຍັງບໍ່? ບໍ່ມີຫຍັງ. ແນວໃດ? ບໍ່ ບໍ່. ບໍ່ມີຫຍັງ. ໂດຍ. ໃຊ່ ຊິວ່າບໍ່ມີຫຍັງ ຊິຂຶ້ນຈັ່ງໃດບັດນີ້? ໄປຫາຜັກມາໃຫ້ພີ່ນ້ອງກິນ. ຕົວຢ່າງເດີ ຕົວຢ່າງເດີ ຕົວຢ່າງວ່າບໍ່ໄດ້ເຊີນ ບໍ່ໄດ້ເຊີນແຂກນະ ບໍ່ໄດ້ເຊີນພີ່ນ້ອງນີ້ ໄດ້ບໍ່? ຂຶ້ນເຮືອນໄດ້ບໍ່? ບໍ່ຮູ້ຄືກັນ. ຕົວຢ່າງວ່າເຮົາເຊີນພີ່ນ້ອງ ມັນອັນນັ້ນ ມັນຂຶ້ນກັບເຮົາມີ ເຮົາຢາກໃຫ້ເຂົາມາຮ່ວມສະແດງຄວາມຍິນດີ ແຕ່ວ່າຕອນນີ້ນີ້ເຮົາບໍ່ມີຫຍັງຫັ້ນນະ ຕົວຢ່າງເດີ ເຮົາບໍ່ມີຫຍັງ ເຮົາກໍຂຶ້ນແບບວ່າໃຫ້ມັນຖືກຕາມຮີດຄອງປະເພນີກໍພໍແລ້ວ ຄິດວ່າໄດ້ບໍ່ແບບນັ້ນ? ຄືຊິໄດ້ ບໍ່ຮູ້ຄືກັນ ບໍ່ໄດ້ຖາມຜູ້ໃຫຍ່ວ່າມັນໄດ້ຫຼືບໍ່. ເອົາ ບ່າວເຈັບລະຄິດວ່າ ແຕ່ບໍ່ຮູ້ວ່າທາງນ້ອງເດີມຈັ່ງໃດ. ບ່າວເຈັບນີ້ ທາງບ້ານບ່າວເຈັບກະ ຕົວຢ່າງບໍ່ໄດ້ເຊີນແຂກຄົນກໍບໍ່ເປັນຫຍັງ ຂໍແຕ່ວ່າເຮົາເຮັດແບບວ່າຖືກຕາມຮີດຄອງປະເພນີນະ. ຕົວຢ່າງວ່າເຮົາມີໜ້ອຍຫັ້ນນະ ຄັນມີຫຼາຍບໍ່ຕິ ຄົນລວຍນະ ເຂົາຕ້ອງເຊີນເບິດ ຮູ້ຈັກຄົນເທົ່າໃດເທົ່າໃດ ເຂົາກໍເຊີນເບິດ. ແຕ່ວ່າເຮົາບໍ່ມີ ເຮົາກໍບໍ່ເຊີນກໍໄດ້ ເຮົາກໍຂຶ້ນຕາມເຮົາ ເຂົາກໍໜ້າຊິເຂົ້າໃຈ ເພາະວ່າເຮົາບໍ່ມີ. ແຕ່ວ່າແນວໃດກໍຕາມ ນ້ອງເດີມຢາກໃຫ້ມີຄົນຫຼາຍມາຮ່ວມສະແດງຄວາມຍິນດີກໍໄດ້ຄືກັນ ແຕ່ວ່າບັນຫາກໍຄືເງິນ ແລ້ວກໍຂອງກິນຂອງຢາກ ອັນນີ້ແຫຼະສິ່ງຈຳເປັນນະ. ບໍ່ເວົ້າຫຼາຍ ບ່າວເຈັບກໍວ່ານ້ອງເດີມເພິ່ນກໍຕ້ອງການເງິນນະ. ຕອນນີ້ບ່າວເຈັບກໍມີແລ້ວປະມານ 100 ຫຼຽນພີ່ນ້ອງເນາະ. ແຕ່ວ່າ 100 ຫຼຽນຖືກຢູ່ 2,050,000 ພີ່ນ້ອງເນາະ. ແຕ່ວ່າບ່າວເຈັບຊິໃຫ້ນີ້ 2 ລ້ານເຕັມເລີຍ 50,000 ນີ້ປະໄວ້ ເຮົາຊິຊື້ແນວອື່ນ ຊື້ອັນໃດທີ່ສຳຄັນອີກ ອື່ນມື້ຮືນະ ປະມານນີ້ພີ່ນ້ອງເນາະ. ບ່າວເຈັບຊິເອົາເງິນໃຫ້ ບັນຊີບ່າວເຈັບກະໃນລົດພີ່ນ້ອງເນາະ. ເມື່ອວານກະຊື້ມາມ່າ ຊື້ໄຂ່ສອງແຕະ ຮູ້ສຶກວ່າບ່າວເຈັບຊື້ຖືກ ແຕະໜຶ່ງ 60,000 ສອງແຕະກະ 120,000 ແລ້ວກະຊື້ໝີ່ໄວໆ ແລ້ວກະຊື້ຜັກກາດ 20,000 ພໍດີເງິນຜູ້ໃຫຍ່ໃຈດີກະ 500 ພີ່ນ້ອງ. ເຮົາຊິເອົາໝີ່ສອງແກັດ ບັດໄປໄລ່ເງິນ ໂອ້ ເກີນ ກໍເລີຍເອົາແກັດດຽວຊະ. ໄຂ່ສອງແຕະ ແລ້ວກະສິ່ງທີ່ນ້ອງຕ້ອງການນັ້ນແຫຼະ ຜັກກາດພີ່ນ້ອງເນາະ. ແຕ່ວ່ານຳບ່າວເຈັບພໍດີເງິນເຫຼືອກະ 20,000 ກີບພີ່ນ້ອງເນາະ. ເມື່ອວານກະວ່າຊິໃຫ້ ແຕ່ວ່າລືມເລີຍນະ. ເຮົາກໍເວົ້າແລ້ວໃນຄລິບວ່າເງິນນ້ອງເດີມນີ້ມັນເຫຼືອເນາະ. ແຕ່ວ່າມື້ນີ້ກະເອົາໃຫ້ເລີຍຊະ ຊິຊື້ຜັກກາດກໍບໍ່ທັນ ເພາະວ່າຝົນຕົກນະ. ເອົາ ສົ່ງຄືນແລ້ວເງິນເນາະ. ຂອບໃຈຫຼາຍເດີ. ແລ້ວກະຕອນນີ້ກະບ່າວເຈັບກະຊິເອົາເງິນ 2 ລ້ານໃຫ້ນ້ອງເດີມເນາະ. ແລ້ວກະກ່ອນຊິມອບກະບ່າວເຈັບກະ ບໍ່ແມ່ນເງິນບ່າວເຈັບພີ່ນ້ອງເນາະ ເງິນຜູ້ໃຫຍ່ໃຈດີ ເງິນແມ່ແສງຈັນ ເພິ່ນຢູ່ສະຫະລັດພີ່ນ້ອງເນາະ. ເພິ່ນຝາກນຳບ່າວເຈັບກະ 200 ຫຼຽນ ແຕ່ວ່າບ່າວເຈັບຊິໃຫ້ກ່ອນ 100 ຫຼຽນເນາະ ແຕ່ວ່າກໍບໍ່ເຕັມ ເພາະວ່າ 100 ຫຼຽນກໍຖືກຢູ່ 2,050,000 ແຕ່ວ່າ 50,000 ນີ້ປະນຳບ່າວເຈັບກ່ອນ ກໍຊິໃຫ້ 2 ລ້ານກ່ອນເນາະ. ຈື່ເດ້ ເງິນນີ້ກໍເງິນຂອງແມ່ແສງຈັນ. ໂດຍ. ໂດຍ ເພິ່ນຢູ່ສະຫະລັດ ບາງທີກໍລົມນຳແມ່ແຫຼະ ນ້ອງກໍຊິຮູ້ແຫຼະ ເພາະວ່າເຮົາລົມກັນເດ້ກັບແມ່. ໂດຍ ໂດຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 1 ລ້ານ ນັບ ເຈັດ ແປດ ເກົ້າ 10. ນັບ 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 ນັບເບິດເລີຍ. ມີການຫຼິ້ນອີກພີ່ນ້ອງເນາະ. ເອົ້າ ມີແຕ່ວ່າໃຫ້ນ້ອງເບິ່ງກ້ອງ ປະກ່ອນ ອັນເງິນ ນ້ອງເບິ່ງກ້ອງ ແລ້ວກະຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີ ກໍຄືແມ່ແສງຈັນເນາະ ເພິ່ນຢູ່ສະຫະລັດອາເມລິກາ. ເມື່ອກີ້ເຮົາກໍໂທຫາແມ່ເພິ່ນແລ້ວ ແມ່ເພິ່ນກໍພັກຜ່ອນພີ່ນ້ອງເນາະ. ແຕ່ວ່າບ່າວເຈັບຊິໃຫ້ນ້ອງເດີມຂອບອົກຂອບໃຈ ແລ້ວກໍອວຍພອນໃຫ້ແມ່ເນາະ. ເອົາເນາະ. ຂອບບຸນຂອບຄຸນເດີແມ່ຜູ້ໃຫຍ່ໃຈບຸນຢູ່ທາງປະເທດສະຫະລັດອາເມລິກາ. ໂດຍ. ແມ່ແສງຈັນ ຂໍໃຫ້ເພິ່ນຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ຮັ່ງໃຫ້ມີ ໂຊກໃຫ້ໝານ ໃຫ້ເຮັງໃຫ້ປັງເດີແມ່ ແມ່ເດີພໍ່ເດີ. ຂ ຂໍໃຫ້ອາຍຸຄົງໝັ້ນຂວັນຍືນ ເຮັດວຽກອັນໃດກໍຂໍໃຫ້ປະສົບຄວາມສຳເລັດ ໄປທາງໃດກໍຂໍໃຫ້ໄປຮອດຈອດເຖິງ ໃຫ້ມີຄົນຮັກ ຄົນຫອມ ຄົນແພງ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີແມ່ເດີພໍ່ເດີ ສາທຸ. ໂດຍ ໂດຍ ໂອເຄພີ່ນ້ອງ ແລ້ວກໍບ່າວເຈັບຊິຖາມບັດນີ້ ເງິນນີ້ ນ້ອງຄິດວ່າພໍບໍ່? ຊື້ໝູ ຊີ້ນໝູນີ້ພໍບໍ່? ກຸ້ມບໍ່? ຄິດວ່າກຸ້ມເນາະພີ່ນ້ອງເນາະ. ຄັນຊື້ເປັນໂຕນີ້ ໂຕໃຫຍ່ບໍ່? ໃຫຍ່ເນາະ. ໂອເຄພີ່ນ້ອງເນາະ ປຶກສາຜູ້ໃຫຍ່ ແຕ່ວ່າຊິຊື້ໝູຫຍັງ ປຶກສາແລ້ວ. ປຶກສາແລ້ວ. ມີບໍ່ ແຖວບ້ານຍັງມີບໍ່? ມີ. ຄັນຊິວ່າກະທາງຮີດຄອງປະເພນີບ້ານເຮົາກະ ບ່າວເຈັບກໍບໍ່ຮູ້ປານໃດ ເພາະວ່າມັນບໍ່ຄືກັນ. ທີ່ຈິງລະທີມງານເຮົາກໍບອກໃຫ້ຊື້ເປັນຊີ້ນເອົາຢູ່ຕະຫຼາດ ແຕ່ວ່ານ້ອງຊິເຮັດແນວໃດ ເຮົາກໍບໍ່ຮູ້ນະ ເພາະວ່າເຮົາບໍ່ຮູ້ຮີດຄອງປະເພນີທາງນີ້ນະ. ເພິ່ນຊິຊື້ເປັນໂຕແລ້ວກໍມາຂ້າ ທີມງານເຮົາກໍບໍ່ແນະນຳໃຫ້ຂ້າສັດຫັ້ນແຫຼະ ເພາະວ່າເຮົາມາສາຍບຸນເຮັດເຮືອນເຮັດອັນນີ້ອັນນັ້ນ ແລ້ວກໍໄປຂ້າສັດຍ້ອນຂຶ້ນເຮືອນຊານ ມັນກໍບໍ່ຄັກຫັ້ນແຫຼະ ຄືວ່ານະ. ແຕ່ວ່າແນວໃດກໍແລ້ວແຕ່ເນາະ ມັນຂຶ້ນກັບນ້ອງເດີມວ່າຮີດຄອງປະເພນີເປັນແນວໃດ ໃຫ້ນ້ອງຈັດການເອງ ຫຼືວ່າຊິຊື້ເປັນໂລຢູ່ຕະຫຼາດກໍໄດ້ພີ່ນ້ອງເນາະ. ເຮົາກໍບໍ່ຮູ້ລາຍລະອຽດວ່າເພິ່ນຊິເຮັດແນວໃດ ແຕ່ເພິ່ນວ່າຢາກໄດ້ໝູພີ່ນ້ອງເນາະ. ບ່າວເຈັບກໍເລີຍເອົາເງິນຜູ້ໃຫຍ່ໃຈດີນີ້ ເອົາໃຫ້ນ້ອງເດີມ 100 ຫຼຽນພີ່ນ້ອງເນາະ. ໂອເຄ ປະມານນີ້ພີ່ນ້ອງເນາະ ແຕ່ວ່າອ້າຍກໍບໍ່ລົບກວນນ້ອງແລ້ວ ເພາະວ່ານ້ອງເພິ່ນກໍຊິເຮັດກິນພີ່ນ້ອງເນາະ. ຕອນນີ້ກໍມັນ 13 ນາລິກາ 30 ນາທີພີ່ນ້ອງເນາະ 2 ໂມງແລ້ວ 1 ໂມງເຄິ່ງພີ່ນ້ອງເນາະ. ເຈັບກະເບິດແຕ່ສ່ຳນີ້ແຫຼະເນາະ. ແນວໃດກະເຮັດແນວໃດເນາະ ເງິນຄຳກໍມີ ມີແຕ່ວ່າຝາກໃຫ້ນ້ອງເດີມຫັ້ນແຫຼະ ໃຫ້ເງິນໃຫ້ຜູ້ໃຫຍ່ ເຂົາຊິເຮັດແນວໃດ ໃຫ້ອ້າຍໃຫ້ເອື້ອຍຫັ້ນແຫຼະ ເພິ່ນຊິເຮັດແນວໃດກໍແລ້ວແຕ່ເນາະ. ປະມານນີ້ພີ່ນ້ອງເນາະ. ແຕ່ວ່າ ໂອເຄ ມີແຕ່ວ່າອ້າຍກະຊິກັບກ່ອນ ເອົາ ບໍ່ແມ່ນ ຊິລົງໄປທາສີເຮືອນລູກຕິ່ງຫັ້ນ ເພາະວ່າບ່າວເຈັບກໍໄດ້ຊື້ເປັນທີ່ຮຽບຮ້ອຍພີ່ນ້ອງເນາະ ຊື້ສີ ຊື້ອັນນີ້ອັນນັ້ນ ກໍຄືແຫຼະ ຜູ້ໃຫຍ່ໃຈດີວ່າ ເອົ້າ ບ່າວເຈັບຄືໄປຊື້ອັນນີ້ອັນນັ້ນ ກໍເງິນເຫຼືອຄືບໍ່ມາໃຫ້ນ້ອງເດີມ. ບ່າວເຈັບກໍເລີຍບໍ່ຈັກຊິວ່າແຫຼະ ມີແຕ່ວ່າບ່າວເຈັບບໍ່ທັນສະຫຼຸບວ່າຊັ້ນຊະ ເພາະວ່າເງິນຜູ້ໃຫຍ່ໃຈດີຍັງຫຼາຍ ຄັນຊິຊື້ໃໝ່ແລ້ວກໍມາໃຫ້ນ້ອງເດີມ ເງິນມັນກໍບໍ່ພໍພີ່ນ້ອງເນາະ. ບ່າວເຈັບກໍເລີຍເກັບໄວ້ ຕອນນີ້ກໍຍັງເຫຼືອຢູ່ປະມານຢູ່ ເງິນລາວກໍ 1,900,000 ແຕ່ວ່າເມື່ອກີ້ກໍຊື້ເຫຼັກພັບ ບານພັບປະຕູແດ່ ຫຍັງ ມັນມີຫຼາຍພີ່ນ້ອງ ດຽວບ່າວເຈັບຊິຖ່າຍໃຫ້ ບ່າວເຈັບຊື້ສີຊື້ຫຍັງນະ ປະມານນີ້ພີ່ນ້ອງເນາະ. ໂອເຄເນາະ ມີແຕ່ວ່າອ້າຍລົງໄປລຸ່ມກ່ອນ. ຍິ້ມໆເດ້ ຢ່າໂສກຢ່າເສົ້າເດ້ບັດນີ້ ໂສກເສົ້າຫຼາຍຈັກໜ້ອຍເອົາເງິນຄືນ. ໂອເຄ ບາຍບາຍ. ໂອເຄພີ່ນ້ອງເນາະ ບ່າວເຈັບກະລົງມາລຸ່ມແລ້ວພີ່ນ້ອງເນາະ ຕຽມຊິທາສີລູກຕິ່ງພີ່ນ້ອງເນາະ. ນີ້ ທາສີແລ້ວກະຕອກນີ້ ແນວກັນໝາພີ່ນ້ອງເນາະ ປະມານນີ້ພີ່ນ້ອງເນາະ. ໂອເຄ ໂອ້ຍ ບ້ານນ້ອງເດີມບໍ່ເຫັນຫຍັງພີ່ນ້ອງ ໜ້າບ້ານ ເຫັນແຕ່ດ້ານຂ້າງ. ເຮີ້ຍ ກົກມະມ່ວງນີ້ກໍໄດ້ເນາະ ມາຕັນ ຊິຕັດກໍບໍ່ໄດ້ພີ່ນ້ອງ. ກົກມະມ່ວງອ້າຍນ້ອຍພີ່ນ້ອງ ຄັນກົກມະມ່ວງນ້ອງເດີມນີ້ບໍ່ເຫຼືອແລ້ວ ປ່ານນີ້ຕັດຖິ້ມແລ້ວ ມັນຮູ້ສຶກວ່າມັນບັງພີ່ນ້ອງເນາະ. ນີ້ໜ້າບ້ານບໍ່ເຫັນຫຍັງ ອັນຄວາມງາມກໍບໍ່ເຫັນ ມັນບັງ. ແຕ່ວ່າກົກມະມ່ວງອ້າຍນ້ອຍພີ່ນ້ອງເນາະ ບອກໃຫ້ເພິ່ນຕັດກໍບໍ່ໄດ້ພີ່ນ້ອງເນາະ. ຄັນກົກມະມ່ວງນ້ອງເດີມນີ້ ເກັບກິນໝາກແລ້ວກໍຕັດພີ່ນ້ອງເນາະ. ແຕ່ວ່າຕອນນີ້ກໍທີມງານເພິ່ນກໍຖ້າພີ່ນ້ອງເນາະ ຖ້າບ່າວເຈັບ ເພາະວ່າເຮົາ ບ່າວເຈັບຄົນຊື້ນະ ອຸປະກອນອີ່ຫຍັງ ກໍເລີຍຊິຖ່າຍຄລິບຕໍ່ອີກພີ່ນ້ອງເນາະ. ເອົ້າ ຄລິບນີ້ກໍ ປະມານນີ້ພີ່ນ້ອງເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ແມ່ແສງຈັນຢູ່ສະຫະລັດເນາະ ທີ່ໄວ້ວາງໃຈບ່າວເຈັບເປັນສະພານບຸນໃນຄັ້ງນີ້ເນາະ. ຈັ່ງໃດກໍຂໍໃຫ້ແມ່ຈົ່ງມີແຕ່ຄວາມສຸກເນາະ ສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ ໄປທີ່ໃດກໍຂໍໃຫ້ປອດໄພນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີນະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານນະ ເປັນພະໃນບ້ານໃຫ້ລູກໃຫ້ຫຼານໄດ້ກາບໄດ້ໄຫວ້ເດີແມ່ເດີນະ. ເອົາ ຄລິບນີ້ບ່າວເຈັບຂໍໂຕຈົບຄລິບກ່ອນເນາະ ເອົາໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.